ຫຼັງຈາກທີ່ຊື້ລົດແລ້ວແລ້ວ ຜົວກໍເກີດຄວາມຄິດແລ້ວ ຢາກໄດ້ເຮືອນໄດ້ຊານລະບັດນີ້. ສາວສີກໍເລີຍວ່າຊິເຮັດຈັ່ງໃດ ຂ້ອຍກໍລູກສາວຫຼ້າສາວດຽວ ພໍ່ແມ່ກໍວ່າຊິເພິ່ງພາອາໄສ ຄັນເຮົາອອກໄປໃຜຊິມາເບິ່ງລາວ. ຜົວກໍເລີຍວ່າ ໂອ້ຍ ເຮົາກໍແຄ່ອອກເຮືອນຊື່ໆ ແຕ່ວ່າເລື່ອງກິນເລື່ອງຢາກກໍເຮົານີ້ແຫຼະເປັນຜູ້ເບິ່ງ ເປັນຜູ້ຫາໃຫ້ລາວກິນຄືເກົ່າ. ຄວາມຄິດສາວສີນະມັນບໍ່ແມ່ນແນວນັ້ນຕິບັດນີ້. ຖ້າວ່າເຮົາອອກເຮືອນໄປ ຢ່າງມັນກໍຕ້ອງຄູນສອງ ວ່າຂອງກິນຂອງຢາກກໍຕ້ອງໄດ້ແບ່ງ ສົມມຸດວ່າງານນັ້ນງານນີ້ກໍຕ້ອງແບ່ງເປັນສອງເຮືອນອີກ ສຸດທ້າຍຄ່າໃຊ້ຈ່າຍກໍເປັນເຮົາຄືເກົ່າທີ່ຕ້ອງຈ່າຍ. ມັນກໍເກີດການຂັດແຍ່ງກັນໄດ໋ບັດນີ້ ເພາະວ່າຜົວສາວສີລາວຊິເປັນຄົນແບບວ່າ ອີ່ຫຍັງກໍຕາມຕ້ອງເປັນຂອງຂອງລາວເອງ ເປັນຊື່ລາວເອງ ແບບວ່າຄືເຮົາຢູ່ນຳພໍ່ນຳແມ່ ເຮືອນທີ່ເຮົາຢູ່ຫັ້ນມັນກໍເປັນເຮືອນມູນເຮືອນມັງແມ່ນບໍ່ລະ? ລາວຫັ້ນບໍ່ຕ້ອງການແບບນັ້ນ. ບາດນີ້ເອື້ອຍນ້ອງສາວສີມັນກໍຫຼາຍຄົນ ລາວວ່າ ຂ້ອຍຢ້ານມັນຍາກນາ ຂ້ອຍຢາກໄດ້ເປັນຂອງຕົວເອງ. ແຕ່ວ່າສາວສີຫັ້ນກໍດື້ດຶງເດ້ ບໍ່ຢາກອອກ. ຊິເຮັດຈັ່ງໃດຄັນຊັ້ນບັດນີ້? ລອງປຶກສາອີ່ພໍ່ກັບອີ່ແມ່ເບິ່ງວ່າຊັ້ນ. ກໍເລີຍລອງມາຖາມລາວເບິ່ງວ່າ ອີ່ພໍ່ອີ່ແມ່ເອີຍ ຈະເຮັດຈັ່ງໃດລະບັດນີ້? ຜົວຂ້ອຍລາວຢາກອອກເຮືອນ. ພໍ່ກັບແມ່ກໍຕົກໃຈເດ້ເນາະ ເພາະລາວກໍບໍ່ໄດ້ຄິດມາກ່ອນວ່າພວກເຮົາຊິຢາກອອກເຮືອນ. ຊິເຮັດຈັ່ງໃດລູກເອີຍ ວ່າ ຂ້ອຍກໍວ່າຊິເພິ່ງພາອາໄສເຈົ້າ ຄືວ່າຢາກອອກເຮືອນ. ມາລຸ້ນຕໍ່ວ່າສາວສີຊິໄດ້ອອກບໍ່?